ສະບາຍດີທຸກຄົນ, ມື້ນີ້ເຮົາຊິພາທຸກຄົນໄປເບິ່ງດົງລີງເນາະ, ຖືວ່າເປັນເຂດທ່ອງທ່ຽວເລີຍເນາະ. ໄປ ໄປກັນເລີຍ. ຕອນນີ້ເຮົາກໍໄປທາງດິນແດງເນາະ, ມັນເປັນທາງລັດ, ຝົນຕົກກໍຢາກເປື້ອນໆແດ່ຈັກໜ້ອຍ. ພວກເຮົາໄປກັນສອງຄົນມື້ນີ້ ລຸຍ. ພວກເຮົາຈະພາກັນໄປເບິ່ງລີງ ແລ້ວກະຈະໄປເອົາເຄື່ອງຢູ່ບໍລິສັດເລີຍເນາະ. ເສັ້ນທາງກໍຢາກຫຍຸ້ງຍາກໜ້ອຍໜຶ່ງພີ່ນ້ອງເອີຍ, ຢາກລຸກລັງ ເພາະວ່າເປັນເສັ້ນທາງດິນແດງ ຝົນຕົກ ໄປກະຢາກຍາກແດ່, ແຕ່ວ່າເພື່ອເຮົາຢາກໄປເບິ່ງລີງ ເຮົາເລີຍຕ້ອງລຸຍສູ້ຢ່າງດຽວ. ນີ້ເສັ້ນທາງທີ່ວ່າເຮົາໄປພີ່ນ້ອງ, ເບິ່ງດູ ທາງດິນແດງ ມີແຕ່ຂີ້ຕົມພີ່ນ້ອງເອີຍ, ຖ້າຂັບບໍ່ລະມັດລະວັງຖືວ່າພະລາດເລີຍເນາະ. ເສັ້ນທາງນີ້ເຮົາກໍຈະໄປເສັ້ນທາງນີ້ໄປເລີຍ, ມັນຈະຕໍ່ກັບເສັ້ນທາງຢາງເນາະພີ່ນ້ອງ, ແລ້ວກໍຈະມີທາງໄປດົງລີງ. ຖືວ່າເສັ້ນທາງທຸລະກັນດານຫຼາຍ, ແຕ່ວ່າເຮົາກໍສູ້ ສູ້ຢ່າງດຽວ. ຕົວນີ້ກໍເປັນເສັ້ນທາງທີ່ວ່າເຮົາທ່ຽວທາງລັດ ທີ່ວ່າເຮົາຈະໄປດົງລີງເນາະ, ຖືວ່າມັນກໍຈະຕໍ່ໃສ່ທາງຢາງ. ນີ້ເຮົາຕັດພາບມາຮອດທາງຢາງເນາະ, ເຮົາຈະໄປຊື້ຕາມນີ້ ແລະ ມັນຈະໄປຮອດດົງລີງ. ທາງຢາງນີ້ກໍທ່ຽວສະດວກສະບາຍພີ່ນ້ອງ, ແດດຝົນກໍໄປໄດ້ປົກກະຕິ. ຖືວ່າກໍຍັງອີກບໍ່ໄກ, ຖ້າທຽບນີ້ກໍອີກປະມານ 2 ຫຼັກກໍໜ້າຈະຮອດ, ເພາະວ່າເຮົາກາຍໄປກາຍມາ, ເຮົາເລີຍມື້ນີ້ຢາກໄປລອງເບິ່ງວ່າຊິເປັນແນວໃດ. ເຮົາຕັ້ງໃຈວ່າຊິໄປເກືອອາຫານລີງຈັກໜ້ອຍເນາະ. ນີ້ໃກ້ແລ້ວພີ່ນ້ອງ, ໃກ້ຊິຮອດແລ້ວ, ກາຍໂຄ້ງໂຕນີ້ໄປໜ້ອຍໜຶ່ງກໍໃກ້ຈະຮອດ. ນີ້ເນາະ, ທາງໜ້າເຮົາກໍຈະແມ່ນເປັນເຂດດົງລີງເນາະພີ່ນ້ອງ. ນີ້ປ່າໄມ້ສູງໆ ເປັນເຂດດົງລີງ. ເຮົາຈະຂ້າມຂົວທາງຕໍ່ໜ້າໄປ ແລ້ວກໍຈະຮອດດົງລີງເລີຍ. ນີ້ໃກ້ຊິຮອດກໍເຮົາຈະໄດ້ເຫັນລີງເນາະ. ນີ້ລີງມັນອອກມາຫຼິ້ນແຖວຂົວແຖວຫຍັງ, ຖືວ່າມັນກໍຫຼາຍໄດ໋ພີ່ນ້ອງເອີຍ ລີງ. ນີ້ຖືວ່າເຮົາຂ້າມຂົວໂຕນີ້ໄປ, ຂ້າມເຊເນາະ, ເຊຈຳພອນ. ຂ້າມເຊຈຳພອນນີ້ໄປກໍຈະແມ່ນຮອດດົງລີງເລີຍພີ່ນ້ອງ. ຖືວ່າເຮົາໄດ້ມາຮອດດົງລີງແລ້ວພີ່ນ້ອງ. ນີ້ຈະເປັນເຂດດົງລີງ ບ້ານດົງເມືອງເນາະ. ຖືວ່າລີງຫຼາຍສົມຄວນພີ່ນ້ອງເອີຍ, ຢູ່ຕາມປ່ານີ້, ປ່ານີ້ກໍຖືວ່າອຸດົມສົມບູນ ກວ້າງໃຫຍ່ ລົມເຢັນ ເຢັນຂະໜາດຄັບ. ຖືວ່າໃຜຢາກທ່ອງທ່ຽວກໍມາເລາະມາເບິ່ງໄດ້ເນາະ. ວ່າເຮົາຜ່ານໄປກໍເລີຍວ່າເລາະເບິ່ງເລີຍ. ນີ້ແຖວກຳແພງມັນຈະເປັນລີງ ຈະນັ່ງຫຼິ້ນຖ້າກິນອາຫານເນາະ, ຈະເປັນບ່ອນທີ່ເພິ່ນຂາຍອາຫານເດ້, ມີລີງເດ້. ຖືວ່າລີງຖ້າເຮົາເອົາອາຫານໃຫ້ມັນ ມັນຈະມາຫຼາຍເດ້. ເຂດດົງລີງນີ້ກໍໃຫຍ່ເດ້ພີ່ນ້ອງ, ມີຕົ້ນໄມ້ສູງໆສົມຄວນ, ກໍຈະມີແບບວ່າຄົນເອົາອາຫານ ເອົາຂະໜົມມາໃຫ້ເນາະ, ລີງກໍຈະມາຮຸມເພິ່ນເລີຍ, ລີງຫຼາຍຂະໜາດ. ແຖວແຄມທາງກໍຍັງກໍມີຮ້ານນ້ຳ ຮ້ານຂາຍອາຫານລີງກໍຫຼາຍຢູ່ເດ້ພີ່ນ້ອງ. ເປັນເຂດທີ່ວ່າເປັນເຂດທ່ອງທ່ຽວແຫ່ງໜຶ່ງຂອງເມືອງຈຳພອນ ແຂວງສະຫວັນນະເຂດເນາະ. ນີ້ເຂົ້າໄປໃນກໍຈະເປັນປ່າດົງລີງກວ້າງຂະໜາດເລີຍ. ນີ້ເຮົາກໍຈອດໃຫ້ອາຫານລີງຈັກໜ້ອຍເນາະ, ມີທັງລີງມີທັງແບ້, ຈັກຊິໃຫ້ໂຕໃດກ່ອນພີ່ນ້ອງເອີຍ. ເຮົາກໍຊື້ກ້ວຍໃຫ້ລີງເນາະ, ລີງກໍມາຮຸມຫຼາຍໂຕຂະໜາດ. ໂອ້ ທັງລີງທັງແບ້ ຈັກຈະໃຫ້ໂຕໃດກ່ອນຂະໜາດເລີຍພີ່ນ້ອງເອີຍ. ຖືວ່າໄດ້ມາເບິ່ງ ໄປໄປກັບມາກໍຈົນບໍ່ໄດ້ຄ່ອຍແວ່, ມື້ນີ້ມີໂອກາດກໍເລີຍວ່າແວ່ພີ່ນ້ອງເອີຍ.